ພື່ອປະຕິບັດຕາມລະບຽບກົດໝາຍ ແລະ ກົນໄກການຮ່ວມມືວຽກງານຕຳຫຼວດລະຫວ່າງສອງປະເທດ. ໃນວັນທີ 17 ກໍລະກົດ 2026 ທີ່ດ່ານສາກົນຂົວມິດຕະພາບລາວ-ໄທ 1 ນະຄອນຫຼວງວຽງຈັນ-ໜອງຄາຍ, ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ໂດຍການປະສານສົມທົບ ກົມຕຳຫຼວດພົວພັນຕ່າງປະເທດ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ມອບຜູ້ຖືກຫາຕອບແຊັດເວັບພະນັນອອນລາຍ ສັນຊາດໄທ ຈຳນວນ 20 ຄົນ, ຍິງແປດຄົນ ໃຫ້ທາງການໄທກັບໄປດຳເນີນຄະດີຕາມລະບຽບກົດໝາຍຢູ່ລາຊະອານາຈັກໄທ. ໂອກາດນີ້, ທັງສອງຝ່າຍໄດ້ເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວ, ເຊັນມອບຝ່າຍລາວແມ່ນທ່ານພັນໂທ ຄຳໄພທູນ ລໍວັນງຽນ ຮອງຫົວໜ້າກົມຕຳຫຼວດເສດຖະກິດ ແລະ ເຊັນຮັບຝ່າຍໄທແມ່ນທ່ານພັນໂທ ຕີຢາສາພັດ ລຸງສິບ ລູມານາກຸນ ຮອງຜູ້ບັງຄັບການກວດຄົນເຂົ້າອອກເມືອງ. ສີ່ປະເທດໄທມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ຜູ້ຖືກຫາດັ່ງກ່າວຖືກເຈົ້າໜ້າທີ່ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ກັກຕົວໄດ້ໃນຂະນະທີ່ເຈົ້າໜ້າທີ່ສົມທົບກັບພາກສ່ວນທີ່ກ່ຽວຂ້ອງເຂົ້າກວດຄົ້ນຊັ້ນທີ 18, 21 ແລະ ຊັ້ນທີ 22 ຂອງອາພາດເມັນວຽງຈັນໄລຟ໌ເຊັນເຕີ ຢູ່ບ້ານໜອງຈັນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພົບເຫັນກຸ່ມແກ້ງໃຫ້ບໍລິການຕອບແຊັດເວັບພະນັນອອນລາຍ 24 ຄົນ. ໃນນີ້ມີຄົນໄທຈຳນວນ 20 ຄົນ, ຍິງແປດຄົນ ແລະ ຄົນລາວສີ່ຄົນ, ຍິງສາມຄົນ ແລະ ພ້ອມອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດ ມີຄອມພິວເຕີຕັ້ງໂຕະເຈັດຊຸດ, ຄອມພິວເຕີໂນ້ດບຸກເກົ້າເຄື່ອງ, ຈໍຄອມພິວເຕີເກົ້າຈໍ, ໂທລະສັບມືຖື 42 ໜ່ວຍ. ເຊິ່ງການກະທຳຂອງພວກກ່ຽວແມ່ນຜິດຕໍ່ລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນແມ່ນ ຜິດຕໍ່ປະມວນກົດໝາຍອາຍາມາດຕາ 141 ໃນສະຖານການຫຼິ້ນການພະນັນທີ່ຕ້ອງຫ້າມ. ສະນັ້ນຈຶ່ງຂໍຝາກເຕືອນມາຍັງທຸກຄົນໃນທົ່ວສັງຄົມ, ຈົ່ງມີສະຕິຕໍ່ເລ່ຫຼ່ຽມກົນອຸບາຍຂອງພວກກຸ່ມຄົນບໍ່ດີ ແລະ ຫ້າມຫຼິ້ນການພະນັນທາງອອນລາຍທຸກປະເພດ. ເຈົ້າຂອງເຄຫະສະຖານ, ຜູ້ຫຼິ້ນການພະນັນ, ເຈົ້າຂອງເວັບ ຫຼື ເຈົ້າຂອງກິດຈະການ, ບໍ່ວ່າຄົນລາວ ຫຼື ຄົນຕ່າງປະເທດ ທີ່ມີການເຄື່ອນໄຫວຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍມີຄວາມຜິດຕໍ່ປະມວນກົດໝາຍອາຍາ ແລະ ຝາກເຖິງພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ນັບເຖິງພະນັກງານທຸກຄົນ, ຫາກພົບເຫັນບຸກຄົນ ຫຼື ກຸ່ມຄົນທີ່ໜ້າສົງໄສ, ແມ່ນໃຫ້ແຈ້ງຕໍ່ກັບເຈົ້າໜ້າທີ່ຢ່າງຮີບດ່ວນ ເພື່ອເປັນການປະກອບສ່ວນສະກັດກັ້ນປາກົດການຫຍໍ້ທໍ້ໃນສັງຄົມ ໃຫ້ນັບມື້ຫຼຸດນ້ອຍຖອຍລົງ.